ສະບາຍດີ ສະບາຍດີພີ່ນ້ອງ ມາພົບກັບບ່າວວິດຄືຕາມເຄີຍພີ່ນ້ອງ. ຫຼັງຈາກຫ່າງຫາຍກັນໄປດົນ ບ່າວວິດເຂົ້າມາຢູ່ປ່າພີ່ນ້ອງ ໃຫ້ມາສັງເກດ ມີແຕ່ປ່າ ປ່າຢາງ ເບ້ຍຢາງພາລາເນາະພີ່ນ້ອງເນາະ ທີ່ເຂົາໄດ້ຕິດຕາມັນນະພີ່ນ້ອງ. ບ່າວວິດໄດ້ເຂົ້າມາຢູ່ປ່າຢູ່ດົງ ກໍເລີຍບໍ່ໄດ້ອັບເດດຄລິບຂ່າວສານຂ່າວຄາວບ້ານເມືອງ ໃຫ້ພີ່ນ້ອງໄດ້ຮັບຊົມເນາະ. ຕອນນີ້ບ່າວວິດຊິມາຖ່າຍທອດຊີວິດບ່າວວິດໃນປ່ານະພີ່ນ້ອງເນາະ. ມື້ນີ້ກໍຄືເປັນມື້ມືດຄຶ້ມພີ່ນ້ອງ ຟ້າຝົນບາງທີພີ່ນ້ອງ ບັນຍາກາດ ບ່າວວິດບໍ່ໄດ້ເຮັດງານເນາະ ວັນທີ 3 ແລ້ວບັດນີ້. ແຕ່ວ່າໃນຊ່ວງອາທິດກ່ອນຫັ້ນ ບ່າວວິດກໍບໍ່ໄດ້ເຮັດ ປະມານອາທິດປາຍເນາະ ບໍ່ໄດ້ເຮັດງານພີ່ນ້ອງ ວ່າງງານ. ຕອນນີ້ບ່າວວິດຊິພາພີ່ນ້ອງເຮົາມາຍ່າງເບິ່ງຢາງພາລາເນາະ ຫຼືວ່າອັບເດດຊີວິດບ່າວວິດກໍວ່າແຫຼະ ໃນປັດຈຸບັນ ຫຼັງຈາກກັບມາຈາກປະເທດໄທພີ່ນ້ອງ ກໍຄືໃກ້ຈະຄົບ 1 ປີແລ້ວພີ່ນ້ອງ ທີ່ບ່າວວິດໃຊ້ຊີວິດໃນປະເທດລາວເນາະ. ຫຼັງຈາກກັບມາຈາກປະເທດໄທ ບ່າວວິດກັບມາຈາກປະເທດໄທຫັ້ນ ສິ້ນເດືອນ 9 ພີ່ນ້ອງ ກໍຄືເດືອນຕຸລາ ບ່າວວິດກັບມາປະເທດລາວເນາະ ເດືອນຕຸລາ. ຕອນນີ້ກໍເປັນເດືອນ ໃກ້ຈະເຂົ້າເດືອນສິງຫາເນາະ ເດືອນ 6 ເດືອນ 7 ເນາະ ເປັນເດືອນ 7 ພີ່ນ້ອງ ຕອນນີ້. ບ່າວວິດກໍຫາເງິນໄປຈັ່ງຊີ້ແຫຼະພີ່ນ້ອງເອີຍ ກັບຕິດຕາຢາງ. ເພາະຢູ່ຝັ່ງລາວເຮົາເຂົາຈ້າງຢູ່ທີ່ເທົ່າໃດ? ຢູ່ຝັ່ງລາວເຮົາເຂົາຈ້າງຕົ້ນໜຶ່ງປະມານ 1,200 ກີບພີ່ນ້ອງ ຕົກເປັນເງິນໄທກໍຢູ່ປະມານ 2 ບາດ ປະມານນັ້ນແຫຼະພີ່ນ້ອງ. ນີ້ຕິດຕາຢາງໄປນີ້ພີ່ນ້ອງ ເຫັນບໍ່? ຕິດຕາຢາງເດ້ ເຮົາເອົາຕາມາທາບໃສ່ນີ້ ແລ້ວກໍເອົາຜ້າເທບພັນນີ້ພີ່ນ້ອງ. ເຂົາຈ້າງຢູ່ ຖ້າໄປຢູ່ໄທອາດຈະປະມານ 3 ບາດພີ່ນ້ອງ ຢູ່ໄທ ແຕ່ວ່າໄດ້ຖອນໃຫ້ເຂົາພ້ອມ. ແຕ່ວ່າຢູ່ລາວເຮົາມີແຕ່ເອົາກິ່ງຕາມາຕິດ ກິ່ງຕາມາຕິດໃຫ້ເຂົາຫັ້ນນະ ແລ້ວກະເຮົາກະຕິດແລ້ວເຮົາກະຮັບເງິນເລີຍເນາະ ບໍ່ໄດ້ຖອນໃຫ້ເຂົາ. ສ່ວນຖອນເຂົາຈະຈ້າງຖອນຕ່າງຫາກອີກເນາະ. ໂຕນີ້ຈະເປັນເດີ່ນເຂົາລົງໃນໃໝ່ພີ່ນ້ອງ ອູ້ ໄກຂະໜາດ ເຂົາລົງໃນໃໝ່ໂຕນີ້ ລາວວ່ານະ. ແຕ່ວ່າຢູ່ບາງນີ້ເຂົາກໍລົງ ແຕ່ວ່າຕິດ ລົງປະມານ ອາດຈະເປັນປີ ປີປາຍພີ່ນ້ອງ ປະມານນີ້ເນາະ. ນີ້ແຫຼະຊີວິດບ່າວວິດເລາະຢູ່ໃນປ່າໃນດົງ ກະຄວາມຮູ້ສຶກຈາກຢູ່ໃນເມືອງມາຢູ່ບ້ານນອກເຮົາ ກະຮູ້ສຶກວ່າມັນດີຄົນລະແບບພີ່ນ້ອງ ຮູ້ສຶກວ່າມັນດີຄົນລະແບບ ໃນການໃຊ້ຊີວິດມັນກະງ່າຍ ໃນບ້ານນອກເຮົານີ້ນະ. ແຕ່ວ່າເຮົາມີແຕ່ຊື້ຢູ່ຊື້ກິນ ເຮົາກໍອອກຕະຫຼາດໃກ້ໆນີ້ ກໍຄ່າໃຊ້ຈ່າຍກໍຫຼາຍຢູ່ພີ່ນ້ອງ ບໍ່ແມ່ນວ່າບໍ່ຫຼາຍຢູ່ໃນບ້ານນອກເຮົາເນາະ. ກໍຫາກິນຕາມທຳມະຊາດກໍຄືແທບຈະບໍ່ມີເລີຍເນາະ ເພາະວ່າບໍ່ມີເວລາ ມີແຕ່ເຮັດງານ ເຮັດງານ ໂຮງງານໄປແຕ່ເຊົ້າ ກໍຄືຄ່ຳກໍຄືຂຶ້ນເນາະ ຖືວ່າເຮັດງານ ບໍ່ໄດ້ລົງສວຍ ບໍ່ໄດ້ຂຶ້ນໄວ ລົງ ແຕ່ວ່າຕື່ນມາກໍຄືມີແຕ່ວ່າຕຽມຫາກິນເຂົ້າກິນນ້ຳເນາະ ຕຽມຫາກິນເຂົ້າກິນນ້ຳ ແລ້ວກໍລົງເຮັດງານເລີຍໄດ໋ພີ່ນ້ອງ. ບ່າວວິດຢູ່ນີ້ ລົງແຕ່ເຊົ້າເນາະ ມັນຈະໄດ້ຫຼາຍ ບ່າວວິດຕິດຢູ່ມື້ໜຶ່ງມັນກໍໄດ້ຫຼາຍຮ້ອຍຕົ້ນຢູ່ພີ່ນ້ອງ ໄດ້ປະມານ 500-600 ຕົ້ນພຸ້ນໃດ໋. ມັນກໍຂຶ້ນກັບສະພາບຢາງ ຂຶ້ນກັບກິ່ງຕາເຮົານະພີ່ນ້ອງ ທີ່ເຮົາມາທາບໃສ່ເນາະ. ຖ້າວ່າມັນງາມ ມັນງ່າຍ ມັນລອກດີ ຢາງງາມເນາະ ຫຼືວ່າບໍ່ມີຕົ້ນຢາງໜ້າທຳອິດໜ້າແລກ ແຕ່ວ່າໜ້າບໍ່ທັນມີໃຜມາຕິດນະພີ່ນ້ອງ ມັນກໍຕິດງ່າຍກວ່າກັນ ມັນກໍໄຫຼ ແລ້ວກໍບໍ່ມີຫຍ້າມີຍຸງນະ ມັນກໍໄຫຼຫຼາຍກວ່າກັນເນາະ. ບ່ອນນີ້ບ່າວວິດກໍໄດ້ 500-600 ຖ້າວ່າຢາງງາມນະ. ຖ້າວ່າຢາງແບບນີ້ ບ່າວວິດກໍໄດ້ຢູ່ປະມານ 400 ບາງທີກໍ 500 ບາງທີກໍ 400 ເນາະ 500 ປາຍ ບາງທີເຮົາກໍໄດ້ຢູ່ປະມານ 5-6 ແສນ 6-7 ແສນນີ້ແຫຼະພີ່ນ້ອງ. ກໍຕົກເປັນເງິນບາດກໍຊິປະມານ 1,000 ບາດຕໍ່ວັນເນາະ ສອງຄົນ ສອງຄົນກໍຊິຕົກຢູ່ປະມານ 1,000 ປາຍ ເພາະວ່າແຟນບ່າວວິດລາວກໍຕິດບໍ່ໄຫວ ລາວຕິດຊ້າເນາະ. ສະພາບກໍແບບນີ້ແຫຼະພີ່ນ້ອງ ການໃຊ້ຊີວິດຂອງບ່າວວິດ ຫຼັງຈາກກັບມາຈາກປະເທດໄທເນາະ ກໍຊິປະມານນີ້. ແລ້ວກໍ ແລ້ວສວນນີ້ກໍໄປສວນໃໝ່ເດ້ພີ່ນ້ອງ ບໍ່ແມ່ນຊິໄປຢູ່ສວນເກົ່າຕະຫຼອດເດ້. ແລ້ວສວນນີ້ເຮົາກໍໄປສວນໃໝ່. ໂອ້ ບັນຍາກາດແບບນີ້ ບ່າວວິດບໍ່ກ້າຕັດກິ່ງຕາພີ່ນ້ອງ ເພາະຝົນ ຖືວ່າຕັດມາແລ້ວເຮົາບໍ່ໄດ້ຕິດ ມັນກະຫຼາຍຢູ່ປະມານ 2 ວັນ 3 ວັນພີ່ນ້ອງ. ເຮົາກໍບໍ່ຢາກປະໄວ້ດົນນະ ກິ່ງຕາມັນຊິເບິດອັນນີ້ກ່ອນນະ ມັນຊິຫ່ຽວ ມັນຊິອອກບໍ່ໄດ້ນະພີ່ນ້ອງ. ນີ້ແຫຼະການຫາເງິນຂອງບ່າວວິດ ກໍຊິມີແຕ່ແບບນີ້ແຫຼະພີ່ນ້ອງ ມີແຕ່ຫຼັງຈາກກັບມາຈາກປະເທດໄທ ກໍມີແຕ່ມາຕິດຕາຢາງເນາະ ແຕ່ວ່າບໍ່ໄດ້ມີຄູ່ມື້ພີ່ນ້ອງ. ຖ້າເທື່ອເຂົ້າສວນໄຫຼນີ້ ສວນໄຫຼຫຼາຍ ເຮົາກໍໄດ້ຕິດຄູ່ມື້ ຝົນຕົກເຮົາກໍບໍ່ໄດ້ຕິດນະພີ່ນ້ອງ. ບາດນີ້ເຮົາແລ້ວສວນນີ້ ເຮົາກໍໄປຫາສວນໃໝ່. ຖ້າວ່າບໍ່ມີງານ ເຮົາກໍບໍ່ໄດ້ເຮັດງານເດ້ ວ່າງງານເນາະ ເຮົາກໍເມືອ. ຖ້າມີເຮົາກໍຂຶ້ນມາໃໝ່ເນາະ. ແຕ່ວ່າດີຂໍ້ໜຶ່ງ ດີຢ່າງໜຶ່ງຂອງບ່າວວິກກໍຄື ບ້ານບ່າວວິກຢູ່ໃກ້ກັບທີ່ນີ້ເນາະ ຂີ່ລົດມໍໄຊຫ່າງຈາກທີ່ນີ້ຈະປະມານ ຂີ່ກໍຄື 1 ກິໂລ ຫຼືວ່າ 1 ຊົ່ວໂມງ ບໍ່ແມ່ນ 1 ກິໂລ 1 ຊົ່ວໂມງ ປະມານ 30 ກວ່ານະ 30 ກວ່າກິໂລນະພີ່ນ້ອງ. ບ່າວວິກຫ່າງໄກຈາກສວນໂຕນີ້ເນາະ. ໂຕນີ້ສຽງເຂົາກຳລັງລົງໃໝ່ ກໍໃນປີໜ້າຄາດວ່າຈະໄດ້ຕິດ. ຕອນນີ້ເຂົາລົງໃນແລ້ວ ສວນຢາງພາລາ. ຕອນນັ້ນມັນເປັນຂ່າວກະແສໃຫຍ່ເດ້ພີ່ນ້ອງ ຕອນນີ້ສວນຢາງກຣີດເຂົາ ເປັນຢາງກຣີດເຂົາພີ່ນ້ອງ. ໂຕນີ້ເຫັນບໍ່ ສູງໆນະ. ແຕ່ວ່າໃນຮ່ອງຢາງກຣີດເຂົາກໍຈະປູກຢາງນ້ອຍໃສ່ ນີ້ແບບນີ້. ຢູ່ທີ່ລາວເຂົາຂາຍຢູ່ທີ່ຕົ້ນໜຶ່ງປະມານ 6-7 ພັນກີບເນາະ ທີ່ຕົກຢູ່ປະມານເກືອບ 20 ບາດ ເກືອບ 20 ບາດໄທເນາະ ເຂົາຂາຍພີ່ນ້ອງ ຢູ່ໃນປະເທດລາວເນາະ. ກໍຊິໄລ່ເລ່ຍກັນກັບປະເທດໄທນະພີ່ນ້ອງ ຫຼືວ່າຖືກກວ່າໄທໜ້ອຍໜຶ່ງ ປະມານນັ້ນ. ແຕ່ວ່າມີເທົ່າໃດເຂົາກໍຊື້ເບິດຄືກັນເດ້ ຢູ່ທີ່ມີເທົ່າໃດເຂົາກໍຊື້ເບິດຄືກັນພີ່ນ້ອງເອີຍເນາະ. ແຕ່ວ່າບ່າວວິກກໍຢາກລົງ ຢາກເຮັດຄືກັນ ແຕ່ວ່າຍັງຫາແບບວ່າພື້ນທີ່ເນາະ ພື້ນທີ່ບ່າວວິກກໍບໍ່ຄ່ອຍມີ ແຕ່ພື້ນທີ່ມີເຮົາກໍບໍ່ໄດ້ເຮັດຫັ້ນນະ ບໍ່ໄດ້ລ້ອມຮົ້ວ ເພາະວ່າລົງທຶນຫຼາຍແລ້ວ ອີກຢ່າງບ່າວວິກກໍບໍ່ມີເວລາທີ່ຈະໄປດູແລນະ. ມີແຕ່ເຮົາມາເຮັດງານແບບນີ້ກ່ອນ ຮັບຈ້າງເຮົາກ່ອນ ຫາເງິນກ່ອນນະພີ່ນ້ອງ. ກໍພໍໄດ້ຢູ່ພີ່ນ້ອງ ກໍໄດ້ດີຢູ່. ເຂົາຈ້າງຖືກຈ້າງແພງ ກໍວ່າໄປຈັ່ງໜຶ່ງເນາະ. ຊິປະມານນີ້ພີ່ນ້ອງ ມາອັບເດດສະຖານະການເນາະ ການຫາເງິນໃນປະເທດລາວ ກໍຄືຊິບໍ່ໄດ້ໄປປະເທດໄທແຫຼະພີ່ນ້ອງ. ຖ້າມີໂອກາດໄວ້ກໍຊິໄດ້ໄປເນາະ ແຕ່ວ່າຫາເງິນໃນປະເທດລາວ ແຕ່ວ່າເຮົາມາຕິດຕາຢາງໄປແລ້ວ ມັນກໍໂອເຄກວ່າການທີ່ໄປເປັນເງິນເດືອນຢູ່ໃນຝັ່ງລາວເຮົານະ. ການເປັນຫາເງິນຢູ່ໃນຝັ່ງລາວເຮົາເປັນເງິນເດືອນ ມັນຈະຖືກຫຼາຍພີ່ນ້ອງເອີຍ ຕົກຢູ່ປະມານ 2-3 ພັນບາດຕໍ່ເດືອນ. ແຕ່ວ່າບ່າວວິກມາເຮັດແບບນີ້ ມັນເປັນງານອິດສະຫຼະເນາະ ຢາກໄປໃສກໍໄປ ຢາກເຮັດຫຍັງກໍເຮັດ ບໍ່ຢາກເຮັດເຮົາກໍນອນ ສາມາດນອນໄດ້ ບໍ່ມີໃຜມາຂົ່ມເຮົາ ບໍ່ມີໃຜມາດ່າເຮົາ. ເຂົ້າເຂົາກໍລ້ຽງພີ່ນ້ອງເອີຍ ເຂົ້າສານກໍໃຫ້ເຂົ້າສານເນາະ ເຮົາກໍມີແຕ່ມາໜຶ້ງກິນເນາະ. ອາຫານການກິນເຮົາກໍຊື້ເອົາເອງເຮົາຫັ້ນແຫຼະ ອາຫານ ແຕ່ວ່າເຂົາໃຫ້ເຂົ້າສານ ໃຫ້ນ້ຳດື່ມເຮົາ ໃຫ້ທີ່ພັກອາໄສເນາະ ກໍຊິງ່າຍ ສະດວກສະບາຍຢູ່ບ່ອນນີ້ພີ່ນ້ອງ. ແຕ່ວ່າແຕ່ລະສວນ ແຕ່ລະພື້ນທີ່ມັນກໍຊິແຕກຕ່າງກັນ ແຕ່ວ່າເຂົ້າສານນີ້ເຂົາໃຫ້ຢູ່ແລ້ວ ເຂົ້າສານເນາະ ກໍຢາກສະບາຍຢ່າງໜຶ່ງ ແລ້ວກໍປະຢັດໄປຢ່າງໜຶ່ງອີກພີ່ນ້ອງເອີຍ. ແຕ່ວ່າເງິນເຮົາກໍ ເຮົາເຮັດຫຼາຍໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍເນາະ ໃຜຂະຫຍັນຫຼາຍເຮົາກໍໄດ້ຫຼາຍເນາະ. ຝາກຕິດຕາມເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວວິກແດ່ ຫຼັງຈາກຫ່າງຫາຍໄປດົນເນາະ. ຄລິບນີ້ກໍມາອັບເດດຊີວິດການເປັນຢູ່ຂອງບ່າວວິກໃນປັດຈຸບັນ. ພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.